ສະບາຍດີພີ່ນ້ອງທຸກຄົນ, ມື້ນີ້ມາພົບພໍ້ກັບບ່າວພູອີກ. ມື້ນີ້ບ່າວພູກະຊິພາພີ່ນ້ອງໄປອັດປາເດີນີ້ ພ້ອມດ້ວຍທີມງານຂອງບ່າວພູ. ມື້ນີ້ກະເປັນໂອກາດດີທີ່ບ່າວພູໄດ້ພາທີມງານໄປອັດປາຢູ່ຫ້ວຍຕະປຸງ ອັນຢູ່ໃກ້ໆບ້ານເຮົານີ້ແຫຼະ. ຕອນນີ້ເຮົາກຳລັງເດີນທາງຂີ່ລົດອີແຕັກອີຕັກໄປນີ້. ຕອນນີ້ກະກຳລັງຮອດຂົວຫ້ວຍຕະປຸງ ເພາະວ່າເຮົານັດກັນໄວ້ຕັ້ງແຕ່ມື້ວັນທີ 30 ພຸ້ນ. ເຮົາກະເລີຍຖືໂອກາດໄດ້ໄປກິນເຂົ້າຫ້ວຍກະແມ່ນພີ່ນ້ອງເອີຍ, ໄປຫາຢູ່ຫາກິນຕາມພາສາບ້ານນອກບ້ານນານີ້ລະ. ຕອນນີ້ເຮົາກຳລັງເຂົ້າຂົວພີ່ນ້ອງ, ຂັບລົດອີແຕັກຂ້າມຂົວ. ອັນນີ້ສະຖານທີ່ເຮົາອັດຫ້ວຍນີ້ກະແມ່ນຢູ່ຂົວຫ້ວຍຕະປຸງ ເມືອງລະງາມ ແຂວງສາລະວັນ ໃກ້ໆນີ້ແຫຼະ. ເພາະວ່າຊ່ວງນີ້ມັນກະເປັນຊ່ວງນ້ຳບົກ ປາກະຄ່ອນໆຫຼາຍແດ່. ບ່າວພູກະໄດ້ພາທີມງານໄປອັດ. ນີ້ເຮົາມາຮອດສະຖານທີ່ແລ້ວ, ຈອດລົດໄວ້ບ່ອນນີ້ແຫຼະ. ແລ້ວເຮົາຈະລົງໄປ, ຄັນວ່າຊິເອົາລົດລົງກະຢ້ານຂຶ້ນບໍ່ໄດ້ພີ່ນ້ອງເອີຍ, ຢ້ານມັນຄາ. ນີ້ເຮົາກະເດີນທາງລົງໄປຮອດແຄມຫ້ວຍບາດນີ້. ເຮົາກະມາຮອດບ່ອນທີ່ເຮົາຈະອັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກ່ອນອື່ນເຮົາກໍຕ້ອງກຽມອຸປະກອນຫຼາຍຢ່າງ, ບໍ່ວ່າຈະເປັນຜ້າບັດ ຜ້າຕາກມັນເຮົານີ້ແຫຼະ ກະສາມາດໃຊ້ໄດ້ເນາະ ເພາະວ່າເຮົາຈະອັດປາ. ນີ້ແມ່ນສະຖານທີ່ທີ່ເຮົາຈະອັດເດີພີ່ນ້ອງເດີ ເພາະວ່ານ້ຳຈະເລິກແດ່ ເພາະວ່າດົນແລ້ວ ເພາະວ່ານ້ຳກຳລັງບົກໃໝ່ໆ. ນີ້ສະຖານທີ່ທີ່ເຮົາຈະອັດແມ່ນບ່ອນນີ້. ນີ້ເຮົາກະເອົາຜ້າບັດ, ຕອນນີ້ເຮົາກະກຽມເອົາຜ້າບັດ. ຜ້າບັດຈະມີ 20 ຜືນພີ່ນ້ອງ, ຖືມາຫຼາຍ. ນີ້ຕອນນີ້ເຮົາກຳລັງທຳການກຶງຫີນເພື່ອຈະ ອັນນັ້ນ ກັນນ້ຳເນາະ, ເຮັດຄັນຄູກັນນ້ຳ, ເປັ່ງນ້ຳໄປເບື້ອງຮ່ອງນ້ອຍໆນີ້. ນີ້ເຮົາກະທຳການກຶງຫີນ. ເຮົາມານຳກັນຫ້າຄົນ, ມາລຸ້ນກັນວ່າຈະບົກຫຼືບໍ່, ໄປເບິ່ງກັນເລີຍ. ນີ້ຕັດພາບມາ ເຮົາກະກອງຫີນເປັນທີ່ຮຽບຮ້ອຍແລ້ວ. ນີ້ກຳລັງໃກ້ຈະສຳເລັດເດີພີ່ນ້ອງ, ຖ້າລຸ້ນນຳກັນວ່າຈະບົກຫຼືບໍ່. ມີແຕ່ຜູ້ບ່າວມານຳກັນ. ນີ້ທາງບ່າວພູກະເປັນຄົນຖ່າຍຄລິບ, ບ່າວພູກະກຶງຫີນນຳເພິ່ນຢູ່ ແຕ່ວ່າເຈັບມື ເພາະວ່າຫີນບາດມື. ຕັດພາບມານີ້ ເຮົາອັດບົກເປັນທີ່ຮຽບຮ້ອຍແລ້ວ. ຫຼັງຈາກເອົາຜ້າບັດລົງ ນ້ຳມັນກະຈະບົກເປັນແບບນີ້ພີ່ນ້ອງ, ເພາະວ່າເຮົາອັດສອງຊັ້ນ ໃຊ້ເວລາດົນເຕີບ ແຕ່ເຊົ້າຈົນຮອດເພນ. ກະເມື່ອຍຫຼາຍເຕີບ ເພາະວ່າມານຳກັນຫ້າຄົນ ມີແຕ່ຜູ້ຊາຍ. ຕອນນີ້ທີມງານເຮົາກຳລັງຈະດັງໄຟກິນເຂົ້າ ເພາະວ່າຖືເຂົ້າມາ. ອາຫານທີ່ເຮົາຈະກິນກະແມ່ນປີ້ງປານີ້ແຫຼະ ເພາະວ່າເຮົາຄູນຫີນແລ້ວເຮົາກາງມອງຢູ່ລຸ່ມ ເພາະວ່າ ແລ້ວປາມັນກະຖືກບັກຫຼາຍນີ້. ມີແຕ່ປາຈາດຖືກມອງ. ຕັດພາບມາ ເຮົາກະພາກັນກິນເຂົ້າເພື່ອເອົາແຮງໃນການເຮັດວຽກຕໍ່ໄປ ເພື່ອຈະເອົາຕົມມາຈິກຕີນພະແຍງ. ຕອນນີ້ເຮົາກະມາ ນີ້ເຮົາເອົາຕົມເປັນທີ່ຮຽບຮ້ອຍແລ້ວ ເຮົາກະຈະມາອັດບາດນີ້. ອັດ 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 ຜູ້ອັດກະອັດ ຜູ້ຫາກະຫາຖ້າບາດນີ້. ນີ້ທາງບ່າວພູເປັນຄົນຫາກ່ອນແລ້ວຕອນນີ້. ໃຊ້ເວລາເອົາຕົມປະມານ 30 ກວ່ານາທີນີ້ແຫຼະພີ່ນ້ອງ. ທາງລຸ່ມເຮົາຈະກາງແຫກາງມອງ ແລ້ວກະໃສ່ໄຊພ້ອມ ເພາະວ່າຖ້າມັນບົກແລ້ວປາມັນຈະລົງ. ຕັດພາບມາ ປັນທີ່ຮຽບຮ້ອຍແລ້ວ ເຮົາກະທຳການຫາປາບາດນີ້. ນີ້ ເຊິ່ງປາທີ່ເຮົາໄດ້ກະຫຼາຍເຕີບແລ້ວບາດນີ້ ພໍໄດ້ປົ່ນຢູ່. ນີ້ປາກະຫຼາຍພີ່ນ້ອງ ແຕ່ວ່າມັນຫາໜ້ອຍ ຄົນກະເລີຍບໍ່ຢາກໄດ້ປານໃດ ເພາະວ່າເຮົາຫາເຮົາກະບໍ່ໄດ້ໃຊ້ອີ່ຫຍັງ ມີແຕ່ເກີງຫີນ ໃສ່ມອງ ແລ້ວກະໃສ່ໄຊຈັບເອົາ. ນີ້ໄຊຂອງເຮົາຖືກປາຫຼາຍເຕີບບາດນີ້ ໃສ່ໄຊສອງຫຼັງ. ຕັດພາບມາອີກ ນີ້ອ້າຍບ່າວເພິ່ນຕັກ ຖືສະວິງຕັກປາ ຫາກໄດ້ຫາກບໍ່ໄດ້ ເພາະວ່າປາມັນມຸດຢູ່ກ້ອນຫີນເບິດ ເລີຍບໍ່ໄດ້ປາ. ນີ້ຕັດພາບມາ ເຮົາມາຢາມໄຊ ຖືກປາຈາດໂຕບັກໃຫຍ່ ຖືກຫຼາຍໄຊ ຈັກປາຫຼາດ ປາຈາດ ປາເອົາກ້ວຍ. ທຳມະຊາດບ້ານເຮົາອຸດົມສົມບູນພີ່ນ້ອງເອີຍ ປູປານານ້ຳບໍ່ອຶດ ພໍໄດ້ກິນຢູ່. ກະແມ່ນຄອນວອຍເດີ ທີ່ມາປານ ເປັນໂຮງອີເລັກໂທນນ້ອຍ ເປັນເກົ່າ ເພາະວ່າຫຼັງຈາກເຮົາຫາປາເປັນທີ່ຮຽບຮ້ອຍແລ້ວ ເພາະເຮົາໃຊ້ເວລາໃນການຫາປາກະດົນເຕີບ ເຮັດໃຫ້ນ້ຳທາງລຸ່ມຂຸ້ນ ຂຸ້ນແຮງ. ນີ້ຫຼັງຈາກເຮົາເປັ່ງນ້ຳແລ້ວ ມັນກະເປັນ ທີມງານເຮົາກະດັງໄຟຈີ່ປາບາດນີ້ ປາທີ່ເຮົາໄດ້ກະຫຼາຍເຕີບພີ່ນ້ອງ ນີ້ໄດ້ຫຼາຍພໍສົມຄວນຢູ່. ຫຼັງຈາກນັ້ນເຮົາກະຈະກັບບ້ານ ເຮົາປັ່ນປາກັນບາດນີ້ ເພື່ອເອົາໄປສູ່ຄອບຄົວກິນ. ຄລິບນີ້ກະມີສ່ຳນີ້ ຝາກຕິດຕາມ ກົດໄລ ກົດແຊໃຫ້ທາງບ່າວພູແດ່ເດີ. ຂໍຂອບໃຈ.